ສູນຮຽນຮູ້ເພື່ອພັດທະນາກະສິກຳແບບຍືນຍົງ ຕາມແນວທາງປັດຊະຍາຂອງເສດຖະກິດພໍພຽງ, ໂຮງຮຽນເຕັກນິກວິຊາຊີບແບບປະສົມແຂວງເຊກອງ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕັ້ງຢູ່ທີ່ບ້ານໂມ ເມືອງລະມາມ ແຂວງເຊກອງ ໃນພື້ນທີ່ 4 ເຮັກຕາ. ໄດ້ຮັບການສະໜັບສະໜູນງົບປະມານການດຳເນີນງານຈາກກົມຄວາມຮ່ວມມືລະຫວ່າງປະເທດ ໄທກາ, ກະຊວງການຕ່າງປະເທດແຫ່ງລາຊະອານາຈັກໄທ, ເຊິ່ງກົມຄວາມຮ່ວມມືລະຫວ່າງປະເທດເຫັນດີໃຫ້ສະຖາບັນການອາຊີວະສຶກສາກະສິກຳພາກຕາເວັນອອກສຽງເໜືອ, ສຳນັກງານຄະນະກຳມະການອາຊີວະສຶກສາ ເປັນຜູ້ດຳເນີນໂຄງການປັບປຸງສູນຮຽນຮູ້. ໂດຍມີຈຸດປະສົງດັ່ງນີ້: ໜຶ່ງ, ເພື່ອປັບປຸງສູນການຮຽນຮູ້ໃຫ້ພ້ອມໃຊ້ງານໄດ້ຢ່າງສົມບູນ. ສອງ, ເພື່ອຈັດການຝຶກອົບຮົມ, ເພີ່ມທັກສະ, ອົງປະກອບຄວາມຮູ້ ແລະ ເຕັກນິກການເພີ່ມຜົນຜະລິດໃໝ່ໆໃຫ້ແກ່ຄູ. ສາມ, ເພື່ອຖອດບົດຮຽນໃຫ້ຄູຕົ້ນແບບ, ນັກຮຽນຕົ້ນແບບ ແລະ ກະສິກຳຕົ້ນແບບ ເພື່ອເປັນສື່ ຫຼື ກໍລະນີສຶກສາໃຫ້ແກ່ນັກຮຽນ ຫຼື ຜູ້ທີ່ເຂົ້າມາສຶກສາພາຍໃນສູນຮຽນຮູ້. ຂັ້ນຕອນການດຳເນີນໂຄງການ. ໜຶ່ງ, ສຳຫຼວດພື້ນທີ່ ແລະ ວິເຄາະຂໍ້ມູນ ເພື່ອຈັດຕັ້ງປະຕິບັດໂຄງການປັບປຸງສູນຮຽນຮູ້ເພື່ອການພັດທະນາກະສິກຳແບບຍືນຍົງ ຕາມແນວທາງປັດຊະຍາຂອງເສດຖະກິດພໍພຽງ, ສະເໜີຕໍ່ກົມຄວາມຮ່ວມມືລະຫວ່າງປະເທດ ແລະ ດຳເນີນໂຄງການຕາມແຜນງານ. ສອງ, ດຳເນີນງານຕາມແຜນງານໂຄງການດັ່ງນີ້: ຜົນຜະລິດທີໜຶ່ງ, ປັບປຸງໂຄງສ້າງພື້ນຖານ, ປັບປຸງພູມິທັດ ແລະ ປັບປຸງຖານການຮຽນຮູ້ຕ່າງໆພາຍໃນສູນ. ການປັບປຸງໂຄງສ້າງພື້ນຖານໄດ້ແກ່ ການປັບປຸງອາຄານອະເນກປະສົງ, ຖະໜົນຄອນກຣີດ, ລະບົບນ້ຳ, ລະບົບໄຟຟ້າ ແລະ ໂຊລາເຊວ. ການປັບປຸງພູມິທັດ ໂດຍການຈັດສວນຫຍ່ອມເພື່ອສ້າງຄວາມສະອາດ, ຮົ່ມເຢັນ, ເປັນລະບຽບຮຽບຮ້ອຍສວຍງາມ, ເໝາະສຳລັບການເຂົ້າສຶກສາເບິ່ງງານ ແລະ ພັກຜ່ອນຢ່ອນອາລົມ. ການປັບປຸງຖານຮຽນຮູ້, ຖານການລ້ຽງແບ້, ຖານການລ້ຽງໝູຫຼຸມ, ຖານການປູກພືດອາຫານສັດ, ຖານການລ້ຽງຈິງຫຼີດ, ຖານການລ້ຽງນົກກະທາ, ຖານການລ້ຽງເປັດ, ຖານການລ້ຽງໄກ່ພື້ນເມືອງ, ຖານການລ້ຽງໄກ່ໄຂ່, ຖານການລ້ຽງກົບ, ຖານການລ້ຽງປາໃນໜອງຜາຢາງ, ຖານການລ້ຽງປາໃນໜອງດິນ, ຖານການປູກພືດສະໝຸນໄພ, ຖານການປູກພືດຜັກໃນໂຮງເຮືອນ, ຖານການປູກເຫັດນາງລົມ, ຖານການປູກເຫັດຂອນຂາວ, ຖານການລ້ຽງຂີ້ກະເດືອນ, ຖານການຜະລິດຝຸ່ນຊີວະພາບ, ຖານການຂະຫຍາຍພັນໄມ້ດອກໄມ້ປະດັບ, ຖານການຂະຫຍາຍພັນໄມ້ໃຫ້ໝາກ. ຜົນຜະລິດທີສອງ, ການພັດທະນາຊັບພະຍາກອນມະນຸດໃນກະສິກຳສະອາດ ເພື່ອເປັນຕົ້ນແບບທີ່ຍືນຍົງໃຫ້ແກ່ຄູອາຈານ, ນັກຮຽນ, ບຸກຄະລາກອນຂອງໂຮງຮຽນ. ກິດຈະກຳທີໜຶ່ງ, ການຈັດການສຶກສາເບິ່ງງານ, ການບໍລິຫານຈັດການສູນຮຽນຮູ້ ຕາມແນວຄິດປັດຊະຍາຂອງເສດຖະກິດພໍພຽງ ໃຫ້ແກ່ຄະນະຜູ້ບໍລິຫານ ແລະ ຄູຜູ້ຮັບຜິດຊອບກິດຈະກຳຖານຮຽນຮູ້ ຈຳນວນສອງລຸ້ນ ທີ່ລາຊະອານາຈັກໄທ, ວິທະຍາໄລກະສິກຳ ແລະ ເຕັກໂນໂລຢີອຸບົນລາຊະທານີ. ວິທະຍາໄລກະສິກຳ ແລະ ເຕັກໂນໂລຢີມະຫາສາລະຄາມ, ວິທະຍາໄລກະສິກຳ ແລະ ເຕັກໂນໂລຢີຮ້ອຍເອັດ. ສະຖານີຄົ້ນຄວ້າພືດສວນຈັນທະບູລີ, ສູນສຶກສາການພັດທະນາອ່າວກຸ້ງກະເບນ ອັນເນື່ອງມາຈາກພະລາຊະດຳລິ. ກິດຈະກຳສອງ, ການຈັດຝຶກອົບຮົມກ່ຽວກັບການປະຕິບັດ ແລະ ປະຍຸກໃຊ້ຫຼັກເສດຖະກິດພໍພຽງ ຈຳນວນສາມຫຼັກສູດ ໃຫ້ກັບຜູ້ບໍລິຫານ, ຄູ ແລະ ນັກຮຽນໂຮງຮຽນເຕັກນິກວິຊາຊີບແບບປະສົມແຂວງເຊກອງ ດັ່ງນີ້: ໜຶ່ງ, ການບໍລິຫານສູນຮຽນຮູ້ ແລະ ການຈັດການສິ່ງແວດລ້ອມ. ສອງ, ການຈັດການຟາມພືດ, ການຈັດການຟາມສັດ ແລະ ການຈັດການຟາມປະມົງ. ຟາມພືດ ໄດ້ແກ່ ພືດຜັກ, ພືດໄຮ່, ເຫັດ, ພືດສະໝຸນໄພ, ໄມ້ດອກໄມ້ປະດັບ ແລະ ໄມ້ໃຫ້ໝາກ. ຟາມສັດ ໄດ້ແກ່ ການລ້ຽງແບ້, ການລ້ຽງໝູຫຼຸມ, ການລ້ຽງນົກກະທາ, ການລ້ຽງໄກ່ພື້ນເມືອງ, ການລ້ຽງໄກ່ໄຂ່, ການລ້ຽງເປັດ, ການລ້ຽງຈິ້ງຫຼີດ, ການປູກພືດອາຫານສັດ. ຟາມປະມົງ ໄດ້ແກ່ ການລ້ຽງກົບ, ການລ້ຽງປາໃນໜອງຜາຢາງ, ການລ້ຽງປາໃນໜອງດິນ. ສາມ, ການແປຮູບ ແລະ ເພີ່ມມູນຄ່າການຜະລິດພືດ, ສັດ ແລະ ປະມົງ ໄດ້ແກ່ ນ້ຳເຂົ້າໂພດ, ເຂົ້າຂຽບໝາກອຶ, ໄສ້ກອກອີສານ, ການເຮັດໄກ່ໜຶ້ງສະໝຸນໄພ. ຜົນຜະລິດທີສາມ, ການພັດທະນາໂຮງຮຽນໃຫ້ເປັນແຫຼ່ງຮຽນຮູ້ໃນຊຸມຊົນດ້ານກະສິກຳສະອາດ ແລະ ປະສົມປະສານ ທີ່ມີຄວາມພ້ອມສຳລັບການໃຫ້ບໍລິການວິຊາຊີບ, ການຝຶກອົບຮົມ, ການສຶກສາເບິ່ງງານ, ໂດຍຈັດການຝຶກອົບຮົມ, ຈັດການສຶກສາເບິ່ງງານ, ໃຫ້ບໍລິການວິຊາຊີບແບບຄົບວົງຈອນ ແລະ ປະຍຸກໃຊ້ຫຼັກເສດຖະກິດພໍພຽງໃຫ້ແກ່ໂຮງຮຽນ, ເຄືອຂ່າຍ ແລະ ຊຸມຊົນ. ສູນການຮຽນຮູ້ເພື່ອພັດທະນາການກະສິກຳແບບຍືນຍົງ ຕາມແນວທາງປັດຊະຍາຂອງເສດຖະກິດພໍພຽງ ທີ່ໂຮງຮຽນເຕັກນິກວິຊາຊີບແບບປະສົມແຂວງເຊກອງແຫ່ງນີ້ ຈະເປັນສູນທີ່ສົມບູນແບບທາງດ້ານພື້ນທີ່, ໂຄງສ້າງ ແລະ ການໃຊ້ເທັກໂນໂລຢີ IoT ມາໃຊ້ໃນການເພີ່ມປະສິດທິພາບງານຟາມກະສິກຳ ແລະ ຖານການຮຽນຮູ້ຕ່າງໆ ທີ່ຈະເປັນແຫຼ່ງຮຽນຮູ້ຂອງນັກສຶກສາ, ຊຸມຊົນ ແລະ ປະຊາຊົນໃນແຂວງເຊກອງ ແລະ ບໍລິເວນໃກ້ຄຽງໄດ້ຝຶກປະຕິບັດຈິງ ແລະ ມີລາຍໄດ້ຈາກການຈຳໜ່າຍຜົນຜະລິດທາງດ້ານການກະສິກຳ, ສ້າງຄວາມຈະເລີນກ້າວໜ້າໃຫ້ແກ່ສັງຄົມ ແລະ ປະຊາຊົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕໍ່ໄປ.